ມາທາຍຂ້ອຍຕະຫຼອດນີ້ ເມຍເຈົ້າບໍ່ອາຍບໍ່? ບໍ່ ອ້າຍບໍ່ມີເມຍ. ເຈົ້ານະ? ແມ່ນ ອ້າຍຍັງໂສດຄືກັນ. ເຈົ້າໂສດມາຈັກປີເກາະ? 4 ປີ. 4 ປີແລ້ວເນາະ. ຊີວິດຂອງສາວຕີໃນມື້ນີ້ເນາະ ຫຼັງຈາກປະຕິເສດເຖົ້າແກ່ຈີນໃນມື້ນັ້ນເນາະ. ຫູນີ້ ບໍ່ປະຕິເສດກໍຢ້ານເນາະ ເຜີໆກິນແຕ່ຊີ້ນງົວເດ້. ຄັນປົນໃສ່ຊີ້ນງົວນະ ຊິກິນແຕ່ຊີ້ນງົວລະ. ສະບາຍດີ. ສະບາຍດີ. ຊິໄປໃສ? ໄປຕັກນ້ຳກິນ. ອໍ ມື້ນີ້ສາວຕີຊິພາໄປຕັກນ້ຳເນາະ. ແມ່ນ. ເພາະວ່ານ້ຳຢູ່ເຮືອນແມ່ນ ກິນບໍ່ໄດ້. ມັນເປັນຫຍັງຄືກິນບໍ່ໄດ້? ມັນເໝັນ. ຄືຈັ່ງຊີ້ເນາະພີ່ນ້ອງ ນ້ຳທີ່ບ່າວໄທບ້ານນອກນະເຈາະຂ້າງເຮືອນເນາະ ກະເຈາະເລິກເນາະ ແຕ່ວ່າມັນກິນບໍ່ໄດ້ພີ່ນ້ອງເນາະ ເພາະວ່າພໍດູດຂຶ້ນມາແລ້ວມັນຂີ້ຫີນອອກມານຳເນາະພີ່ນ້ອງ ຫຼາຍເນາະ. ຖ້າຊິກິນມັນຍາກເນາະ ນ້ຳ ແລ້ວກະມັນມີກິ່ນຂິວນຳເນາະ ນ້ຳໂຕນັ້ນນະພີ່ນ້ອງ. ຈັກຂິວອີ່ຫຍັງເນາະ ແຕ່ວ່າອາບໄດ້ຢູ່ພີ່ນ້ອງເນາະ. ແຕ່ວ່ານ້ຳທີ່ເຮົາກິນແຕ່ລະມື້ແມ່ນຕ້ອງໄດ້ໄປຕັກເອົາເນາະຕິ? ແມ່ນ ຕ້ອງໄປຕັກຄູ່ມື້. ຕັກຄູ່ມື້ ເພາະວ່າລົດມາສົ່ງນ້ຳກໍບໍ່ມາສົ່ງແລ້ວເນາະ ຕອນນີ້ຈັກເປັນຈັ່ງໃດ ໄປທາງໃດໝົດ ລົດມາສົ່ງນ້ຳກໍໄດ້ເນາະ ສົ່ງນ້ຳແບບຂາດໆເຂີນໆເນາະ. ແມ່ນ. ໄປ. ຊິໄປຕັກນ້ຳຢູ່ໃສບັດນີ້? ພຸ້ນ. ນ້ຳສ້າງ. ແມ່ນ. ນ້ຳສ້າງບໍ່ນ້ອຍເນາະ. ນ້ຳສ້າງບໍ່ນ້ອຍ. ໄປພີ່ນ້ອງ ດຽວມື້ນີ້ຊິພາມາເບິ່ງເນາະ ສາວຕີຕັກນ້ຳຄືເກົ່າເນາະ ເພາະວ່າເຫິງແລ້ວເນາະ ທີ່ວ່າບໍ່ໄດ້ຕັກນ້ຳນ້ຳສ້າງບໍ່ນ້ອຍເນາະ. ຊ່ວງນີ້ກະລົດມາສົ່ງນ້ຳກະ ເພິ່ນກະສົ່ງຢູ່ ແຕ່ວ່າສົ່ງຂາດໆເຂີນໆເນາະ ເພາະວ່າຫຍັງພີ່ນ້ອງ ຢູ່ໃນບ້ານນະ ຄົນເອົາໜ້ອຍເນາະ ມີແຕ່ເຮືອນຫຼັງດຽວ. ຂ້ອຍທີ່ວ່າຊິຊື້ນ້ຳ ເພິ່ນກະສົ່ງຢູ່ ກະສົ່ງດົນໆເທື່ອເນາະພີ່ນ້ອງ ແຕ່ມື້ນີ້ນະ ນ້ຳກິນເບິດເນາະ ກະຕ້ອງໄດ້ໄປຕັກເອົານ້ຳສ້າງບໍ່ນ້ອຍແລ້ວບາດນີ້ເນາະ. ເລີ່ມຮອດບັນຍາກາດໜ້າແລ້ງແລ້ວເດ້ພີ່ນ້ອງເອີຍເນາະ. ນີ້ເບິ່ງ ນ້ຳຫ້ວຍນ້ຳຮ່ອງກະແຫ້ງເບິດແລ້ວເນາະ. ບາງເຮືອນທີ່ແບບບໍ່ມີ ກະຄືບາງເຮືອນທີ່ບໍ່ໄດ້ເຈາະນ້ຳກະບໍ່ມີນ້ຳອາບເດ້ພີ່ນ້ອງເນາະ. ເພິ່ນອາໄສອາບນ້ຳຫ້ວຍ ແຕ່ນ້ຳຫ້ວຍກະແຫ້ງເບິດແລ້ວ ກະຫາເລາະອາບນ້ຳໜອງສະໜອງປາໄປນັ້ນແຫຼະ. ແຕ່ໄທບ້ານນອກກະມີຜູ້ໃຫຍ່ໃຈດີເນາະ ຜູ້ໃຫຍ່ໃຈບຸນຢູ່ທາງເມືອງນອກເນາະ ເພິ່ນລຸໂຕນໄທບ້ານນອກກັບສາວຕີກະເຈາະນ້ຳໃຫ້ແລ້ວເນາະ. ແຕ່ຕອນນີ້ແຕ່ນ້ຳກິນນີ້ຍັງຄືວ່າຍັງບໍ່ມີເນາະ ນ້ຳກິນນີ້ ຍັງບໍ່ມີ. ຕ້ອງໄດ້ໄປຕັກນ້ຳສ້າງເອົາເນາະ ກໍຄືໄປຕັກຄູ່ມື້ແຫຼະພີ່ນ້ອງ ແຕ່ວ່າບໍ່ໄດ້ອັບເດດຄລິບໃຫ້ພີ່ນ້ອງເບິ່ງຊື່ໆເນາະ. ບໍ່ໄດ້ຖ່າຍ. ນ້ຳສ້າງບໍ່ນ້ອຍທີ່ບ່າວໄທບ້ານນອກເຄີຍຖ່າຍເນາະ ຕອນນີ້ກໍຊິພາໄປ ທຸກຄົນນະໄປເບິ່ງ ແລ້ວກະໄປຕັກອີກຄັ້ງເນາະ ມາອັບເດດໃຫ້ພີ່ນ້ອງເບິ່ງອີກຄັ້ງເນາະບັດນີ້. ມັນຂີ້ເນາະ. ຄືແຖວນີ້ນະ ເຂົາຖ່າຍສະ ຖ່າຍຊາຍເດ້ພີ່ນ້ອງ ຖ່າຍແຖວປ່າເນາະ. ໄປຈຸດນີ້ຕ້ອງ ບໍ່ຕ້ອງຫາຍໃຈເນາະ. ເພາະວ່າຫຍັງເວີຍ? ມັນຫອມເກີນ. ນ້ຳທີ່ເຮົາໄປຕັກນີ້ ເຮົາຕ້ອງໄດ້ມາກ່ອນບໍ່? ຖ້າເກີດວ່າມາຊ້າເດ້? ມາຕາມຫຼັງກະ ນ້ຳມັນຊິບໍ່ໃສແລ້ວ. ນ້ຳຊິບໍ່ໃສແລ້ວ. ແມ່ນ. ແລ້ວກະນ້ຳເບິດເນາະ. ເບິດ. ຕ້ອງໄດ້ມາກ່ອນຕະຫຼອດ. ຕ້ອງຈັບເວລາໄປ. ໄປຕັກນ້ຳມື້ນີ້ນະ ຊິໄປເກັບຜັກກູດນຳເດີ ແມ່ນບໍ່? ແມ່ນ. ນີ້ເບິ່ງນ້ຳຫ້ວຍນ້ຳຮ່ອງເນາະ ນ້ຳຊິອາບກໍບໍ່ມີໃດ໋ພີ່ນ້ອງເນາະ ໃນໝູ່ບ້ານບ່າວໄທບ້ານນອກເນາະ. ມາຮອດແລ້ວນ້ຳສ້າງບໍ່ນ້ອຍເນາະ ທີ່ເຮົາໄປຕັກນ້ຳເນາະ ແຕ່ລະມື້ເນາະ ກະຍັງຕັກຢູ່ນີ້ແຫຼະ ແຕ່ວ່າບ່າວໄທບ້ານນອກບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງຊື່ໆເນາະ. ໂອ້ ນີ້ ເບິ່ງຜູ້ສາວຕັກນ້ຳ ຖົງຂາດແລ້ວເດີ. ໃຜຢາກສະໜັບສະໜູນລາວກໍສະໜັບສະໜູນໄດ້ເດີ ສະໜັບສະໜູນຖົງໃໝ່ເນາະ ບໍ່ມີຖົງໃສ່ແລ້ວບັດນີ້. ເບິ່ງ ເຮັດບັດນີ້ ຄາຄິວ. ໄປແລ້ວ ຜູ້ສາວບໍ່ກ້າປີນນ້ຳມາເລີຍເນາະ ມັນອາຍກອງ. ຜູ້ ເບິ່ງ ໂອ້ ເພື່ອຊິຮອດເຮືອນກະໄກຫຼາຍເຕີບເດ້ພີ່ນ້ອງເນາະ. ແບກນ້ຳກິນເນາະ. ມາ ບັດນີ້ຮອດຄິວຂອງສາວຕີແລ້ວເນາະ ຕັກນ້ຳ. ມັນມີລະຫັດ. ລະຫັດຫຍັງວະ? ນີ້ ຕັກນ້ຳກິນເດີພີ່ນ້ອງ ແຕ່ວ່ານ້ຳລ້າງຖ້ວຍລ້າງບ່ວງກະໃສ່ຢູ່ໃນເຮືອນຕົວເອງເນາະ ແລ້ວກະນ້ຳອາບເນາະ ແຕ່ວ່ານ້ຳກິນນີ້ຕ້ອງໄດ້ມາຕັກນ້ຳສ້າງບໍ່ນ້ອຍຢູ່ໃນນີ້ເນາະ ເພາະວ່ານ້ຳກະ ລົດສົ່ງນ້ຳກະສົ່ງແບບຂາດໆເຂີນໆນະພີ່ນ້ອງ ກະຕ້ອງໄດ້ຈຳເປັນມາຕັກນ້ຳສ້າງບໍ່ນ້ອຍຄືເກົ່າລະເນາະ. ກິນນີ້ກໍບໍ່ແມ່ນນ້ຳທຳມະດາເນາະ ນ້ຳຫົວເສືອ ຊິແກະນ້ຳຫົວເສືອມັນອອກ. ຈັກໜ້ອຍ ແບຣນເຂົາຊິຫາຍເນາະ ຕຸກຫົວເສືອ ແຕ່ນ້ຳທຳມະຊາດເນາະ. ເອີ ພີ່ນ້ອງ ຕ້ອງໄດ້ແກະມັນອອກນະ ຕ້ອງໄດ້ແກະປາຍອອກ. ຈັກວາດສະໜາຜູ້ໃດເດ້ເນາະພີ່ນ້ອງ ໄດ້ສາວຄົນນີ້ມາເປັນແຟນເນາະ. ໂສດນະຈ໊ະ ລາວຍັງໂສດຢູ່ເດີ. ເຈົ້າມາຖ່າຍຂ້ອຍຕະຫຼອດນີ້ ເມຍເຈົ້າບໍ່ຮ້າຍບໍ? ບໍ່ ອ້າຍບໍ່ມີເມຍ. ເຈົ້ານະ? ແມ່ນ ອ້າຍຍັງໂສດຄືກັນ. ໃນເຟສເຈົ້າ ລູກໃຜຊະ ຜູ້ນ້ອຍໆ? ໂອ້ ນັ້ນແມ່ນນ້ອງສາວ ຫຼານຂ້ອຍ. ຫຼານເຈົ້າຊື່ແນວໃດ? ຊື່ຢາຢາ. ຢາ. ເຈົ້າໂສດມາຈັກປີເກາະ? 4 ປີ. 4 ປີແລ້ວເນາະ. 100 ກວ່າປີ. ເບິ່ງເນາະ ໂອ້ ແຕ່ວ່ານ້ຳໃສດີເດ້ພີ່ນ້ອງ ເບິ່ງຫະເນາະ ນ້ຳໂຄດໃສເລີຍເນາະ. ຄັນວ່າຊິຂຸດຕື່ມໄປອີກກະຂຸດບໍ່ໄດ້ພີ່ນ້ອງ ມັນເປັນຫີນດານແລ້ວເນາະ ມັນກະຂຸດໄດ້ແຕ່ສ່ຳນີ້ແຫຼະເນາະ. ນ້ຳຄືໃຈຂອງສາວຕີນະ. ອໍ ໃສຄືນ້ຳ. ເຈົ້າ ຫົວໃຈເຈົ້າໃສຄືນ້ຳເນາະ. ແມ່ນ. ອໍ ແລະ ໝ່ອງນີ້ນະ ເປັນໝ່ອງອາບນ້ຳຂອງໝູ່ບ້ານຂອງບ່າວໄທບ້ານນອກເດີເນາະ. ນີ້ໝ່ອງນີ້ເນາະ ທາງໝູ່ບ້ານເຂົາເຈົ້າຈະມາອາບຢູ່ນີ້ເນາະ ຜູ້ແຊຜູ້ສາວເນາະ. ຊ່ວງນີ້ກະນ້ຳເລີ່ມແຫ້ງແລ້ວເນາະ ເຂົາເຈົ້າກະບໍ່ມີນ້ຳອາບແລ້ວເນາະ. ສຳລັບຜູ້ສາວທີ່ແບບບໍ່ມີນ້ຳອາບນະ ບໍ່ມີ ເພິ່ນບໍ່ໄດ້ເຈາະນ້ຳເນາະ ເຂົາກໍອາບຢູ່ນີ້ແຫຼະ. ແລ້ວກະຜູ້ຊາຍກະຈະອາບຢູ່ເທິງເນາະ ຜູ້ຍິງແມ່ນອາບຢູ່ລຸ່ມພີ້ເນາະ. ບາດນີ້ນະ ຕັກນ້ຳຮຽບຮ້ອຍແລ້ວບໍ່? ບາດນີ້ກະຊິປະຕຸກນ້ຳໄວ້ໃນນີ້ເນາະ ແລ້ວກະສາວຕີຊິພາໄປເກັບຜັກກູດເນາະ ບາດນີ້ເນາະ ເພາະວ່າມື້ແລງນະບໍ່ມີແນວກິນເນາະ ກໍເລີຍຕ້ອງໄປເກັບຜັກກູດອີກບາດນີ້. ຊິໄປເກັບຜັກກູດຢູ່ໃສບາດນີ້? ຢູ່ເທິງຫ້ວຍພຸ້ນເນາະ. ເທິງຫ້ວຍພຸ້ນບໍ່? ແມ່ນ. ຍັງມີຫຼາຍບໍ່ຕອນນີ້? ບໍ່ຮູ້. ອໍ ດຽວລອງໄປເບິ່ງກ່ອນເນາະວ່າຍັງຫຼືບໍ່ເນາະ ເພາະວ່າຜັກກູດກະເຂົາເຈົ້າເກັບຄູ່ມື້ເນາະ. ເກັບຄູ່ມື້. ສາວຕີບອກວ່າໂສດມາ 4 ປີແລ້ວເນາະ ຕອນນີ້ເນາະ ກຳລັງຫາຜູ້ບ່າວຢູ່ເດີ. ຈັບຈອງໄດ້. ໝ່ອງທີ່ເຮົາຊິໄປເກັບຜັກກູດເນາະ ພຸ້ນ ຢູ່ເທິງພຸ້ນລະເນາະ. ພຸ້ນ ຢູ່ເທິງພູພຸ້ນເນາະ. ຈຸດນີ້ເຮົາກໍພົບແມງແຄງແລ້ວເນາະທຸກຄົນ ເຮົາຊິເອົາແມງແຄງກັນເລີຍ. ໃຜວ່າແມງແຄງ? ໝາກແຄງ. ແມງແຄງມາແຕ່ໃສ? ມັນບໍ່ແມ່ນແມງເນາະ ມັນເປັນໝາກ. ນີ້ ພາສາບ້ານເຈົ້າເອີ້ນວ່າ? ກຶງບະແຣງ. ໃຊ້ຜັກກູດເຈົ້ານະ? ບໍ່ມີເນາະ. ໄປທາງໃດເບິດເລີຍ? ມັນຫ່ຽວແລ້ວ. ໂອ້ ພຸ້ນ ຫ່ຽວ ມັນຕາຍແລ້ວ. ຜັກກູດນະເບິດແລ້ວເນາະ. ນ້ຳແຫ້ງເນາະ ຜັກກູດກໍແຫ້ງຄືກັນເນາະ. ໃຈເຈົ້າຄືກັນ. ເຈົ້າກໍແຫ້ງຄືກັນບໍ່? ໄປເກັບຜັກກູດບໍ່ໄດ້ ບັດນີ້ມາເກັບໝາກແຂ້ງອີກເນາະ. ແມງແຂ້ງຫຍັງລະ. ແລ້ວກໍເມືອປົ່ນ. ໂອ້ຍ ປົ່ນຊີ້ນງົວ. ແຊບເນາະ. ແຊບ ເຜີໆກິນແຕ່ຊີ້ນງົວເດ້. ຄັນປົ່ນໃສ່ຊີ້ນງົວນະ ຊິກິນແຕ່ຊີ້ນງົວແຫຼະ ບໍ່ກິນແລ້ວໝາກແຂ້ງ. ນີ້ ຢູ່ຝັ່ງໄທເອີ້ນໝາກອີ່ຫຍັງເນາະ? ຄອມເມັນກັນບອກແດ່ເດີ. ແຂ້ງໂຄດຫຼາຍເນາະ. ເຮົາຊິມາລອງຊິມເບິ່ງເນາະ. ຊິມເບິ່ງດູ. ເປັນຈັ່ງໃດບັດນີ້? ໂຄດຫວານເລີຍວ່ະ. ໂອ້ ຫວານແທ້ເນາະ. ຫວານອີ່ຫຼີ ກວ່ານ້ຳຕານອີກເດ້ ເຜີໆ. ປູປາແຖວບ້ານເຈົ້າເດ ບໍ່ມີບໍ່? ຄືໄປເກັບແຕ່ໝາກແຂ້ງ. ໄປຊ່ອນແຕ່ລະເທື່ອນີ້ໄດ້ຢູ່ບໍ່? ໄດ້ຢູ່ ສອງສາມໂຕ. ຂ້ອຍເຫັນເຈົ້າໄປຊ່ອນເທື່ອນັ້ນນະ ບໍ່ໄດ້ເຫັນມີຫຍັງເລີຍເນາະ. ກໍບໍ່ໄດ້ມີຫຍັງ ມັນບໍ່ໄດ້ເປັນທຳມະຊາດເດ້ ນ້ຳແຖວນີ້ນະ. ອໍ ມັນມີແຕ່ແພມເພີດແພມຫຍັງກະຢູ່ໃນນັ້ນໝົດ. ນ້ຳ ເພາະວ່ານ້ຳສົກກະປົກເນາະ. ນ້ຳສົກກະປົກ ນ້ຳເປື້ອນ ແລ້ວກະນ້ຳແຫ້ງເບິດເນາະ. ແມ່ນ ຄົນເວົ້າກໍສົກກະປົກນັ້ນ. ເວົ້າຫຍອກເນາະທຸກຄົນ ເຮຮາມ່ວນຊື່ນ. ຄລິບນີ້ກໍບໍ່ມີສາລະປານໃດ. ນີ້ແຫຼະ ຊີວິດສາວຕີກໍມີແຕ່ທຳມະຊາດ ຢູ່ກັບທຳມະຊາດຫຼາຍກໍທຳມະຊາດລົງໂທດ. ຢູ່ບ້ານໄທບ້ານນອກນີ້ ຊຸມື້ນີ້ກະມອງຫາຢູ່ຫາກິນໂຄດອຶດເລີຍພີ່ນ້ອງ. ຈັກຊິຫາກິນຫຍັງເນາະ ຊຸມື້ນີ້ມັນບໍ່ມີເລີຍພີ່ນ້ອງ. ບໍ່ວ່າແຕ່ຜັກຫຍ້າກະຫາຍາກແລ້ວເດ້ເນາະ. ກະຄື FC ຖາມວ່າ ກວາງພານ ແລ້ວກະນົກໜູບໍ່ມີບໍ່? ໂອ້ຍ ມັນເບິດແລ້ວພີ່ນ້ອງ ມັນກະສູນພັນໄປເບິດແລ້ວ ເຂົາກະລ່າຄູ່ມື້ເນາະ. ໃຊ່ ໝາກອີ່ຫຍັງເກາະ ແຂ້ງເນາະ ໝາກເຂືອແຂ້ງ ແລ້ວກໍຊິກັບບ້ານຈ້າ. ຢູ່ທຳໄມໃນປ່າ ໃຫ້ຍຸງກັດຫຼືໄງ? ຕອນນີ້ກະ ເຮົາກະໄດ້ກັບມາຮອດນ້ຳສ້າງທີ່ເຮົາຕັກນ້ຳມາກິນນີ້ເນາະ. ນີ້ ຊີວິດຂອງສາວຕີໃນມື້ນີ້ເນາະ ຫຼັງຈາກປະຕິເສດເຖົ້າແກ່ຈີນໃນມື້ນັ້ນເນາະ. ຜູ້ນີ້ບໍ່ປະຕິເສດກະຢ່າເນາະ. ເປັນຈັ່ງໃດ ໜັກຢູ່ບໍ່? ບໍ່ໜັກຢູ່ດອກ. ໂອ້ ຕຳກະຕຸກໜຶ່ງຊິວ ໆ ເນາະ ຊິວໆບໍ່? ດຽວມື້ໜ້າເອົາກະຕຸກໃຫຍ່ເລີຍເດີ. ແມ່ນ ຂ້າງລະ 100 ໂລເນາະ. ໂອ້ໂຫ ຫົນທາງ ຈາກໝ່ອງທີ່ຕັກນ້ຳໄປຮອດເຮືອນຈັກຫຼັກ? 200 ປະມານ 200 ແມັດເນາະ. ແມ່ນ ໄກຫຼາຍເຕີບເດ້ ເພື່ອຊິໄດ້ກິນນ້ຳຕຸກໜຶ່ງກະພໍສົມຄວນຢູ່ເດີ. ນີ້ ເພື່ອຊິໄດ້ກິນນ້ຳຕຸກໜຶ່ງ. ນີ້ ມາຮອດເຮືອນແລ້ວພີ່ນ້ອງ. ໄວ້ນີ້ເນາະ ໃຜຢາກກິນກໍເຂົ້າມາກິນໄດ້. ຫຼັງຈາກມາແຕ່ຕັກນ້ຳແລ້ວວັນນີ້ ໄດ້ລ້າງຖ້ວຍຕໍ່ເນາະ. ປານວ່າເທີໄປຫຼິ້ນກັບຜູ້ສາວ ເມື່ອຄືນນີ້ບໍ່? ເອີ ຄິດມາກນະ. ບໍ່ແມ່ນ ໃຫ້ແທ້ໃຫ້ວ່າ ໂອ້ ຝົນຕົກອີກເດ້. ບໍ່? ເອີ ເບິ່ງນະ ຄວາມຄິດຂອງເພິ່ນເນາະ ຢ້ານແຕ່ຂ້ອຍນອກໃຈ ປານວ່າຂ້ອຍນະໄປລົມກັບຜູ້ສາວເມື່ອຄືນນີ້. ບໍ່ໄດ້ ບໍ່ໄດ້. ດຽວຖາມສາວຕີນຳກັນເນາະ. ເຈົ້າເຄີຍມີແຟນຈັກຄົນແຫຼະ? ບໍ່ເຄີຍມີບໍ? ໃຜແນ່ເຊື່ອທຸກຄົນເນາະ. ລາວບໍ່ກ້າຕອບຄວາມຈິງເນາະ ເບິ່ງສີໜ້າລາວເນາະ. ບໍ່ເຄີຍມີ. ໂອເຄ ຕົວນີ້ນະ ເບິ່ງເນາະ ນີ້ ນ້ຳກະໃສດີເດ້ພີ່ນ້ອງ ແຕ່ວ່າມັນກິນບໍ່ໄດ້ເນາະ ມັນຂິວເນາະ ຈັກເປັນອີ່ຫຍັງເນາະ. ທາງນີ້ຈະເປັນສວນຜັກ ແລ້ວກະສວນໝາກເຜັດຂອງສາວຕີເນາະ. ພຸ້ນ ສາລີເພິ່ນໝົດຕາຍແລ້ວເນາະ. ຕັກນ້ຳຫ້ວຍບໍ່ໄດ້ ມັນແຫ້ງ ຍາມຝົນຕັກ. ຕອນນີ້ສາວຕີກະເຮັດວຽກເຮືອນວຽກຊານແລ້ວແລ້ວເນາະ. ໄປໃສຕໍ່ບັດນີ້? ຖ້າລູກອາບນ້ຳ. ໂອເຄ ເອົາ ພີ່ນ້ອງ ສຳລັບຄລິບນີ້ກະພໍສ່ຳນີ້ກ່ອນເນາະ. ໂອ້ ວ່າແຕ່ຍັງຈັກແຮ່ງຕິດໜີ້ໄປສົ່ງແຮ່ງຂຸດມັນ? ນັບເບິ່ງດູ. ຍັງເຫຼືອສີ່ ຍັງເຫຼືອສີ່ແຮ່ງບໍ່? ແມ່ນ. ໂອ້ ພີ່ນ້ອງເນາະ ຍັງອີກສີ່ແຮ່ງເນາະ ຕິດໜີ້ເຂົາເນາະ. ຂາຍມັນຕົ້ນໄດ້ຈັກລ້ານ? 2 ລ້ານ. ສົ່ງແຮ່ງໄດ້ຈັກແຮ່ງທັງເບິດ? ໄດ້ 18 ແຮ່ງ. ກຳໄລບໍ່ບັດນີ້? ບໍ່ກຳໄລ ເມື່ອຍ ຢາກເຊົາເຮັດແລ້ວ ແລ້ວກະມີແຕ່ນອນກິນ ແລ້ວກະນອນເບິ່ງໂທລະສັບ. ຂໍຫຍອກທຸກຄົນ ຕ້ອງເຮັດຕໍ່ໄປເນາະທຸກຄົນ ເພາະວ່າມັນເປັນອາຊີບຂອງເຮົາ. ນີ້ແຫຼະເນາະ ບອກວ່າຢ່າປະຕິເສດຝີມືຂອງປະທານບໍລິສັດມື້ນັ້ນ. ປະຕິເສດເຮັດຫຍັງ ເຂົາມາຈີບ? ບໍ່ໄດ້ປະຕິເສດເນາະ ເພາະວ່າມັນບໍ່ມີຄົນ ເຂົາຈີບ ມົ້ວແລ້ວນະຄັບ. ບໍ່ມີຄົນຈີບ ແຕ່ມີແຕ່ຄົນຖີບເນາະ. ແມ່ນ. ໃຜຊິຖີບ? ບ່າວທຳມະເນາະ. ໂອເຄ ເອົາ ພີ່ນ້ອງ ສຳລັບຄລິບນີ້ກະຂໍລາໄປກ່ອນເນາະ. ດຽວມາອັບເດດໃໝ່ເນາະ ຄລິບຕໍ່ໄປເນາະ. ດຽວມື້ອື່ນກະຊິພາສາວຕີໄປຫາໜໍ່ໄມ້ເນາະ. ໂດຍ. ໂອເຄບໍ່? ໂດຍ.